ນະເປັນພະນັກງານອາວຸໂສຜູ້ໜຶ່ງ ທີ່ໄດ້ເຄີຍປະກອບສ່ວນໃນການສ້າງຕັ້ງ ສປປ ລາວ ກະຄືໃນຖານະເປັນພົນລະເມືອງລາວຜູ້ໜຶ່ງ, ຂ້າພະເຈົ້າຮູ້ສຶກມີຄວາມພາກພູມໃຈເປັນຢ່າງຍິ່ງ ແລະກະມີຄວາມເອກອ້າງທະນົງໃຈເປັນຢ່າງສູງທີ່ສຸດນັ້ນແຫຼະ ຕໍ່ຜົນງານ ແລະ ຜົນສຳເລັດອັນຍິ່ງໃຫຍ່ທີ່ພັກລັດ ກະຄືປະຊາຊົນລາວບັນດາເຜົ່າຍາດໄດ້ໃນໄລຍະທີ່ຜ່ານມາ, ໃນໄລຍະ 50 ປີທີ່ຜ່ານມາ ແລະ ຊຶ່ງແມ່ນໄລຍະແຫ່ງການຈັດຕັ້ງປະຕິບັດພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດອັນແສນຮັກຂອງພວກເຮົາ. ເຊິ່ງໃນປີນີ້ ຊາວລາວທັງຊາດໄດ້ພ້ອມກັນຈັດງານສະເຫຼີມສະຫຼອງຂຶ້ນຢ່າງຍິ່ງໃຫຍ່ ແລະ ກະສົມກຽດ. ສະນັ້ນ ວັນຊາດທີ 2 ທັນວານີ້ ກະແມ່ນເປັນວັນປະຫວັດສາດອັນສຳຄັນຂອງຊາດລາວເຮົາ, ເພາະເປັນວັນທີ່ປະຊາຊົນລາວບັນດາເຜົ່າພວກເຮົາ ພ້ອມກັນລົບລ້າງລະບອບເກົ່າທີ່ເນົ່າເໝັນ ແລະ ສ້າງຕັ້ງລະບອບໃໝ່ອັນສົດໃສຈົບງາມຂຶ້ນບົນຜືນແຜ່ນດິນອັນແສນຮັກ ແລະ ຫວງແຫນແຫ່ງນີ້ໄວ້. ອັນນັ້ນ ຊຶ່ງເປັນການຕອບສະໜອງຄວາມມຸ່ງມາດປາດຖະໜາອັນແຮງກ້າຂອງປວງຊົນລາວທັງຊາດນັ້ນເອງ. ຄືວ່າຊາດລາວກະເປັນຊາດໜຶ່ງທີ່ມີພົນລະເມືອງນ້ອຍຫັ້ນແຫຼະ, ເສດຖະກິດລ້າຫຼັງ, ຊີວິດການເປັນຢູ່ຂອງປະຊາຊົນແມ່ນທຸກຍາກກາກກຳລຳບາກທີ່ສຸດ, ຊຶ່ງເນື່ອງມາຈາກການຍຶດຄອງ, ການຮຸກຮານ ແລະ ຍຶດຄອງຂອງຕ່າງຊາດ ເປັນເວລານານເຖິງ 100 ກວ່າປີໃນໄລຍະທີ່ຜ່ານມາ. ສະນັ້ນ ປະຊາຊົນລາວບັນດາເຜົ່າກໍໄດ້ຖືກການກົດຂີ່ຂົ່ມເຫງຢ່າງໜັກໜ່ວງ, ໂດຍຕິດພັນກັບການປາບປາມນາບຂູ່ ເຂັ່ນຂ້າຮາວີຫັ້ນແຫຼະ ຢ່າງປ່າເຖື່ອນ ແລະກະແມ່ນຄອບຄົວສ່ວນຫຼາຍກະແມ່ນຖືກຕັດແຍກ ແລະ ພັດພາກຈາກກັນຢ່າງໜ້າສົມເພດເວທະນາຫັ້ນແຫຼະ ໃນໄລຍະທີ່ຜ່ານມາ. ຍ້ອນເຮົາເປັນຫົວເມືອງຂຶ້ນຂອງເຂົາ, ເຂົາກະຖືກຢຽບຢ່ຳ, ຖືວ່າດູໝິ່ນປະໝາດດູຖູກພວກເຮົາຢ່າງໜັກໜ່ວງໃນໄລຍະທີ່ຜ່ານມາ. ແຕ່ດ້ວຍແນວທາງອັນຖືກຕ້ອງ ແລະ ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນລາວໃນເມື່ອກ່ອນ ຄືພັກປະຊາຊົນປະຕິວັດລາວໃນປັດຈຸບັນ ໄດ້ລຸກຂຶ້ນຕໍ່ສູ້ຕ້ານຈັກກະພັດຜູ້ຮຸກຮານ, ໂດຍສະເພາະແມ່ນຈັກກະພັດລ່າເມືອງຂຶ້ນແບບເກົ່າຂອງຝຣັ່ງ ແລະ ຈັກກະພັດລັດທິລ່າເມືອງຂຶ້ນແບບໃໝ່ຂອງອາເມລິກາ ເປັນເວລາກວ່າເຄິ່ງສະຕະວັດທີ່ຜ່ານມາ. ນັ້ນຖືວ່າດ້ວຍຄວາມທໍລະຫົດອົດທົນ, ລົ້ມລຸກຄຸກຄານ, ເຕັມໄປດ້ວຍຢາດເລືອດ ແລະ ນ້ຳຕາ, ເຕັມໄປດ້ວຍຄວາມເສຍສະຫຼະເລືອດເນື້ອເຫື່ອໄຄ ແລະ ເສຍສະຫຼະເລືອດເນື້ອ ຖືວ່າຂອງນັກຮົບປະຕິວັດ ກໍຄືປະຊາຊົນລາວບັນດາເຜົ່າແຕ່ເໜືອຮອດໃຕ້. ຈົນມາຮອດວັນທີ 2 ທັນວາ ປີ 75 ຊາດລາວຈຶ່ງໄດ້ສະຖາປະນາປະເທດຂອງຕົນເອງເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍແຫຼະ. ຖືວ່າເປັນອັນວ່າການປົກຄອງ ແອບປົກຄອງຂອງຕ່າງຊາດຢູ່ລາວເປັນເວລານານເຖິງເຄິ່ງສະຕະວັດ ກວ່າເຄິ່ງສະຕະວັດມານັ້ນ ໄດ້ຢຸດຕິລົງຢ່າງສິ້ນເຊີງຫັ້ນແຫຼະ, ຊຶ່ງເປັນການສັງກາດໃໝ່, ໄຂສັງກາດໃໝ່, ສັງກາດແຫ່ງປະເທດເປັນເອກະລາດ, ເອກະພາບ, ປະຊາຊົນລາວ ມີອິດສະຫຼະພາບ ແລະ ກໍເປັນເຈົ້າຂອງປະເທດຊາດຢ່າງແທ້ຈິງ. ໂດຍສືບຕໍ່ມູນເຊື້ອອັນດີງາມຂອງພັກ, ພັກເຮົາໄດ້ສືບຕໍ່ນຳພາປວງຊົນລາວທັງຊາດ ປະຕິບັດສອງໜ້າທີ່ຍຸດທະສາດຂອງພັກ, ນັ້ນຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ອັນພິເສດໃນໄລຍະຜ່ານມາ, ອັນພິເສດກໍແມ່ນນຳພາການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຢ່າງມີຫຼັກການຂອງພັກ, ປ່ຽນແປງໃໝ່ຢ່າງຮອບດ້ານ, ຢ່າງມີຫຼັກການຂອງພັກເຮົາ. ໃນຕະຫຼອດໄລຍະທີ່ຜ່ານມາ 50 ປີຜ່ານມາ ດ້ວຍຜົນງານ ແລະ ຜົນສຳເລັດນີ້ ສະແດງຄວາມຂອບອົກຂອບໃຈ ແລະ ຮູ້ບຸນຄຸນຢ່າງເລິກເຊິ່ງ ຕໍ່ສູນກາງພັກ ແລະ ລັດຖະບານ, ຕໍ່ການນຳຂອງພັກ ຂອງລັດ ໃນແຕ່ລະລຸ້ນ, ໂດຍສະເພາະໃນຕະຫຼອດຮອດຈົນຮອດລຸ້ນປັດຈຸບັນ ທີ່ໄດ້ມີຄວາມພະຍາຍາມເຮັດແນວໃດ ມີຄວາມຮັບຜິດຊອບສູງຕໍ່ພາລະກິດລວມຂອງຊາດພວກເຮົາ ທີ່ມີຄວາມເປັນຫ່ວງເປັນໃຍຕໍ່ຊີວິດການເປັນຢູ່ຂອງປະຊາຊົນເຮົາ. ດັ່ງນັ້ນ ກໍຖືໂອກາດນີ້ອີກເທື່ອໜຶ່ງ ກໍອວຍພອນໃຫ້ການນຳພັກລັດຂອງພວກເຮົາ ກໍຈົ່ງມີສຸຂະພາບເຂັ້ມແຂງ, ມີອາຍຸໝັ້ນຂວັນຍືນ, ສືບຕໍ່ນຳພາປະເທດຊາດກ້າວຂຶ້ນຢ່າງໜັກແໜ້ນ ຕາມຈຸດໝາຍປາຍທາງທີ່ພັກເຮົາໄດ້ວາງໄວ້.